ໝັກແມ່ບ້ານທົ່ວປະເທດ, ສະໝັກງ່າຍ, ບໍ່ມີຄ່າໃຊ້ຈ່າຍ. ລະຫວ່າງສະໝັກວຽກ, ທາງບໍລິສັດຂອງເຮົາຈະມີທີ່ພັກໃຫ້ຢູ່ຟຣີເດີ. ແລະ ມື້ນີ້ຈະມີງານມາແຈ້ງພີ່ນ້ອງ, ມີເຂົ້າມາຢູ່ 10 ງານເດີ. ສ່ວນໜ້າງານທີໜຶ່ງຈະເປັນແມ່ບ້ານພີ່ລ້ຽງນ້ອງ, ຄ່າຈ້າງກໍຄື 14,000 ເຖິງ 16,000. ບ່ອນເຮັດງານນີ້ແມ່ນຢູ່ບາງກວຍໄຊນ້ອຍ, ມີນາຍຈ້າງສີ່ເຖິງຫົກຄົນເນາະ, ບໍ່ມີສັດລ້ຽງ. ເຮັດໜ້າທີ່ເບິ່ງນ້ອງສອງຄົນ ອາຍຸ 3 ເດືອນ ແລະກະນ້ອງ 2 ປີເນາະ. ສ່ວນໜ້າງານທີສອງກໍຄືຕ້ອງການແມ່ບ້ານແມ່ຄົວ, ໜ້າງານນີ້ແມ່ນຢູ່ເຊັນທຣັນພະລາມ 2. ທີ່ບ້ານຈະມີກັນຢູ່ເຈັດຄົນ, ບໍ່ມີສັດລ້ຽງ, ມີແມ່ບ້ານຢູ່ແລ້ວໜຶ່ງຄົນເນາະ. ຕ້ອງການຄົນທີ່ເຮັດກັບເຂົ້າໄດ້ ເພາະວ່າຕ້ອງເຮັດອາຫານສາມເວລາ ເຊົ້າ ທ່ຽງ ແລງເນາະ. ສ່ວນໜ້າງານທີສາມຈະເປັນແມ່ບ້ານພີ່ລ້ຽງນ້ອງ, ຄ່າຈ້າງ 13,000 ເຖິງ 15,000. ບ່ອນເຮັດງານນີ້ແມ່ນຢູ່ຈະລັນ 76, ມີເຈົ້ານາຍຫ້າຄົນ, ມີໝາສອງໂຕ, ມີແມ່ບ້ານຢູ່ແລ້ວສອງຄົນເນາະ. ຂໍຄົນທີ່ຢູ່ຮ່ວມກັບເພື່ອນຮ່ວມງານໄດ້. ສ່ວນໜ້າງານທີສີ່ກໍຈະເປັນແມ່ບ້ານພີ່ລ້ຽງນ້ອງ, ຄ່າຈ້າງ 14,000 ເຖິງ 15,000. ບ່ອນເຮັດງານນີ້ແມ່ນຢູ່ລາດພ້າວ 80, ມີເຈົ້ານາຍຫ້າຄົນ, ບໍ່ມີສັດລ້ຽງ, ຂໍຄົນທີ່ບໍ່ເມົາລົດເນາະ. ເຮັດໜ້າທີ່ເບິ່ງນ້ອງສາມຄົນ ອາຍຸ 5 ປີ 8 ປີ 9 ປີ, ນ້ອງໃຫຍ່ໄປໂຮງຮຽນເບິດແລ້ວເນາະ. ສ່ວນໜ້າງານທີຫ້າເປັນພີ່ລ້ຽງນ້ອງໂດຍສະເພາະ, ຄ່າຈ້າງນີ້ແມ່ນ 14,000 ເຖິງ 15,000. ບ່ອນເຮັດງານນີ້ແມ່ນຢູ່ບາງຄູວັດ ຫຼືວ່າຢູ່ປະທຸມທານີເນາະ. ທີ່ບ້ານມີເຈົ້ານາຍຢູ່ສາມຄົນ, ບໍ່ມີສັດລ້ຽງ, ເຮັດໜ້າທີ່ເບິ່ງນ້ອງໜຶ່ງຄົນ ອາຍຸ 10 ເດືອນ, ດູແລທຸກຢ່າງໃນສ່ວນຂອງນ້ອງ. ສ່ວນໜ້າງານທີຫົກຈະເປັນແມ່ບ້ານໄປເຊົ້າເຢັນກັບ, ຄ່າຈ້າງນີ້ແມ່ນ 15,000. ບ່ອນເຮັດງານນີ້ແມ່ນຢູ່ທອງຫຼໍ່, ມີເຈົ້ານາຍຢູ່ສອງຄົນ, ບໍ່ມີສັດລ້ຽງ, ເຂົ້າງານ 9 ໂມງ 00, ເລີກງານ 18 ໂມງ 00 ນາທີ. ສ່ວນໜ້າງານທີເຈັດຈະເປັນແມ່ບ້ານຄລີນິກ, ຄ່າຈ້າງ 13,000. ບ່ອນເຮັດງານນີ້ແມ່ນຢູ່ເຕົາປູນ, ມີເຈົ້ານາຍທີ່ບ້ານນະໜຶ່ງ ທີ່ຄລີນິກເນາະ, ກໍຄືເປັນຄລີນິກສັນຍະກຳ, ບໍ່ມີສັດລ້ຽງ, ກໍຄືໜ້າທີ່ທຳຄວາມສະອາດທົ່ວໄປໃນຄລີນິກທຸກຢ່າງ. ສ່ວນໜ້າງານທີແປດຈະເປັນແມ່ບ້ານຄລີນິກອີກເນາະ, ເງິນເດືອນ 12,000. ບ່ອນເຮັດງານນີ້ແມ່ນຢູ່ອະຍຸດທະຍາ, ໜ້າທີ່ກໍຄືທຳຄວາມສະອາດຄລີນິກຄືກັນເນາະ, ປັດກວາດເຊັດຖູລ້າງຫ້ອງນ້ຳ. ສ່ວນໜ້າງານທີເກົ້າຈະເປັນຄົນຂາຍໝູເນາະ, ກໍຄືຕ້ອງການຢູ່ໜຶ່ງຕຳແໜ່ງ, ຢູ່ປະທຸມທານີ, ຄ່າຈ້າງ 14,000 ເຖິງ 15,000. ແມ່ບ້ານຂາຍໝູ, ຕອນເຊົ້າຈະເຮັດງານບ້ານ ທຳຄວາມສະອາດບ້ານ ຊັກຜ້າ ລີດຜ້າ, ພໍເສັດງານບ້ານແລ້ວຈະຕ້ອງໄປຊ່ອຍຂາຍໝູຢູ່ໃນຕະຫຼາດເດີ, ຮັບໜຶ່ງຕຳແໜ່ງ. ສ່ວນງານຜູ້ຊາຍເນາະ, ງານດູແລຜູ້ສູງອາຍຸ, ຂໍໂທດເນາະ, ງານດູແລຜູ້ສູງອາຍຸ, ເງິນເດືອນ 15,000. ບ່ອນເຮັດງານນີ້ແມ່ນຢູ່ທ່າດິນແດງ, ມີເຈົ້ານາຍສອງຄົນ, ບໍ່ມີສັດລ້ຽງ, ເຮັດໜ້າທີ່ດູແລຜູ້ສູງອາຍຸໜຶ່ງຄົນ, ຜູ້ສູງອາຍຸເພິ່ນຍັງຊ່ອຍເຫຼືອເຈົ້າຂອງໄດ້. ໃນທຸກງານນີ້ຈະມີວັນຢຸດໃຫ້ 4 ວັນ, ບໍ່ຢຸດແມ່ນໄດ້ໂອທີວັນລະ 500 ເດີ. ສຳລັບມື້ນີ້ຈະຝາກງານໄວ້ສ່ຳນີ້, ມື້ໜ້າພໍ້ກັນໃໝ່ເດີ. ສຳລັບມື້ນີ້ສະບາຍດີ.